ກໍຍ່າງຂຶ້ນຄ່ອຍເນາະ ຫຼັງຈາກວິດຂົວມາເມື່ອກີ້ ຍ່າງຂຶ້ນຄ່ອຍ ກໍມາກັບໝໍຂະນ້ອງຄືເກົ່າເນາະ. ແບກກ້ວຍຂຶ້ນມາຜູ້ລະເຄືອເນາະ ຄ່ອຍຊິເອົາມາບົ່ມກ່ອນເຂົ້າພັນສາ ຍັງສີ່ມື້ ໄດ້ສຸກທັນຈະບໍ່ລະ. ແຕ່ກ້ວຍເອົາມາມັນກໍເຫີມໆແດ່ໜ້ອຍໜຶ່ງ ບາງທີສຸກທັນກໍມີ. ເມື່ອເອົາກະສອບຫໍ່ໃສ່ມັນຮ້ອນ ຫຼາຍໆຊັ້ນມັນຈັ່ງສຸກໄວ ແລ້ວຮອດມື້ເຂົ້າພັນສາເຮົາຈັ່ງເອົາອອກມາຫ້ອຍຂາຍ. ເພາະວ່າເຂົາຊິຫາກ້ວຍໄປຫໍ່ເຂົ້າຕົ້ມແດ່ ແຕ່ຮ້ານມັນກໍມີຫຼາຍຢູ່ ຮ້ານຂາຍກ້ວຍແຖວບ້ານເຮົາ ແຕ່ມັນກໍບໍ່ຄັກຈາກເຮົາຕັດມາຈາກສວນເຮົາເອງນະ ໃໝ່ໆ. ສ່ວນຫຼາຍລູກຄ້ານຳບ້ານເຮົາກໍມັກມາຊື້ນຳເຮົາຫຼາຍກວ່າ. ກໍບໍ່ແມ່ນແຕ່ຜູ້ຊາວບ້ານເອງດອກມາຊື້ນະ ກໍມີຄົນເຂົາຂີ່ລົດກາຍ ເຂົາກໍແວ່ຊື້ກໍມີ. ອັນນີ້ກໍກຳລັງມາຮອດເຄິ່ງທາງ ຈະໄດ້ຮອດລົດແລ້ວເນາະ. ເຮົາສະເລັງມາບັດນີ້ ວ່າທາງມື່ນ ເອົາລົດຈັກມາບໍ່ໄດ້ ທາງມື່ນ. ກຳລັງຮອດເຄິ່ງທາງເນາະ ຍ່າງຂຶ້ນພູ ສະເລັງຂ້ອຍ ກໍເມື່ອຍ ບໍ່ໄດ້ເວົ້າ ຢຸດຫາຍໃຈກ່ອນ. ຍ່າງກ່ອນເລີຍ ແຮງຢູ່ ພັກກ່ອນ. ອັນນີ້ເປັນວິວເຮົາຍ່າງຂຶ້ນມາຂ້ອຍນີ້ ນີ້ທາງເຮົາຍ່າງຂຶ້ນມາ ເພິ່ນຫຼຸດລົງນີ້ແຫຼະ ທາງຄວາມຂ້ອຍ ຍ່າງຂ້ອຍກຳລັງເຄິ່ງທາງ. ແລ້ວກໍເປັນພູປົ່ງເນາະ ວ້າຍ ເປັນພູຂຶ້ນອີກແລ້ວບັດນີ້. ເບິ່ງຊິຄືບໍ່ຂ້ອຍເດ້ ໄປເບິ່ງຕົວຈິງ ໂອ້ ຂ້ອຍຫ້ວຍເວົ້າ. ເຮົາຊິຍ່າງໄປຕໍ່. ຄ່ອຍເຮົາຂຶ້ນເນາະ. ເທິງຂ້ອຍທາງກໍມື່ນນຳອີກ ພໍຝົນຕົກເຊົ້າ ເຊົ້າມັນຕົກປຶບ ເຮົາກໍອອກມາເລີຍເນາະ ມາຕອນຝົນປຽກໜາວແນ່ນອນ. ກໍຄືຊິແລ້ວຕອນເມືອນີ້ ຝົນຕົກນີ້ພໍດີ ສັ່ນເມືອໂລດ. ເພີ່ມພະລັງດ້ວຍສະຕິງຂຶ້ນມາເມື່ອກີ້ ເມື່ອຍຄືເກົ່າ. ພຸ້ນເນາະ ຕູບທາງຍ່າງຂຶ້ນມາ ພຸ້ນຕູບພຸ້ນແຫຼະ ນີ້ຕູບນີ້ແຫຼະ ຍ່າງມາແຕ່ພຸ້ນ ຂ້າມນ້ຳມາ ເອີຍ ຍ່າງຂຶ້ນມາພຸ້ນ. ນີ້ເປັນວິວເນາະ ຍ່າງກໍ ພາວະນາໃຫ້ແຕ່ຝົນບໍ່ຕົກ ເພາະຕອນເມືອນີ້ ຝົນຕົກພໍດີປຽກໜາວ ຢ້ານໄຂ້ຫວັດອີກ ໄຂ້ເປັນຫາ ໂອ້ຍ ໜັກ. ຫົວກະແຈເຫ່ຍ. ດຽວເບິ່ງໂມງກ່ອນ. ຕອນນີ້ກໍເປັນເວລາ 12 ໂມງ 18 ນາທີນະ. ພໍດີຈັກໜ້ອຍກໍຮອດລົດແລ້ວ ແນມເຫັນລະ. ມາຕອນ 11 ໂມງ ມາຕອນ 11 ໂມງຍັງ ຄິດວ່າມາຮອດແຕ່ບ້ານ ຮອດນີ້ 12 ໂມງຍັງ ພໍດີຍ່າງຂຶ້ນມາຮອດລົດກໍພໍດີ 12 ໂມງປາຍ. ອັນນີ້ກໍເປັນວິວເນາະ ທຳມະຊາດເມືອງພູ ໂອ້ຍ ເມື່ອຍຍ່າງ ຍ່າງຕໍ່. ອັນນີ້ກໍເປັນສວນມ່ວງຫິມະພານເຂົາເນາະ ມ່ວງຫິມະພານ. ປີນີ້ກໍລາຄາດີ ມ່ວງຫິມະພານ ແຕ່ວ່າມັນເປັນໝາກບໍ່ຫຼາຍ ເປັນໜ່ວຍບໍ່ຫຼາຍ ປີນີ້ ລາຄາມັນກໍຂຶ້ນ. ອັນນີ້ເຮົາກໍຮອດລົດແລ້ວເນາະ ມີແຕ່ວ່າເຮົາຈະຂໍປິດຄລິບສ່ຳນີ້ ແລ້ວຄລິບໜ້າເຈີກັນໃໝ່ເດີ ກັບສຸກສັນພາທ່ຽວ. ມື້ນີ້ ນີ້ໃຫ້ເບິ່ງພາບທຳມະຊາດ ມາກວດໄດ້ຖ່າຍເບິ່ງເນາະ ຝາກມາຕ້ອນ FC ຕາມທຸກຄົນ. ຂໍຈົບຄລິບສ່ຳນີ້ເນາະ.